ເອື້ອຍດາ ສອນພາສາຈີນແບບທັກທາຍໃຫ້ແດ່. ໂອເຄ ຈັດໄປເນາະ. ອັນທີໜຶ່ງ 你好吗 ເຈົ້າສະບາຍດີບໍ່? ອັນທີສອງ 我很好 ຂ້ອຍສະບາຍດີ. ອັນທີສາມເນາະ 你叫什么名字 ເຈົ້າຊື່ຫຍັງ? ອັນທີສີ່ ຊື່ເອື້ອຍດາແມ່ນຈະແມ່ນ ຫຼີເມິງຢວນ ເນາະ. ປະໂຫຍກທີສີ່ກໍຊິແບບວ່າ 我叫 ຂ້ອຍຊື່ 我叫李梦圆. ອັນທີຫ້າເນາະ 很高兴认识你 ຍິນດີທີ່ໄດ້ຮູ້ຈັກເຈົ້າ. ຫຼືວ່າເຮົາຊິຕອບວ່າ ເຮົາຊິຕອບກັບເຂົາເຈົ້າ ເຮົາກໍຊິວ່າ 我也很高兴认识你 ຍິນດີທີ່ໄດ້ຮູ້ຈັກເຈົ້າຄືກັນ. ມື້ນີ້ກໍຊິສອນປະມານນີ້ເນາະ. ຄັນຜູ້ໃດຢາກຮູ້ແນວໃດກໍແຊັດມາຖາມເອື້ອຍ ຫຼືວ່າຄອມເມັນມານີ້ເນາະ. ເອື້ອຍຮູ້ກໍເອື້ອຍຊິຕອບ, ຄັນເອື້ອຍບໍ່ຮູ້ກໍເອື້ອຍຊິບອກເອື້ອຍບໍ່ຮູ້ເນາະ. ແລ້ວກໍຄ່ອຍໆແຊປະສົບການນຳກັນ.